ມັນກິນໝາກໄດ້ບໍ່ຕົ້ນອັນນີ້? ໂອ້ ໝາກໄຜ່ໝາກແງວບໍ່ຈັກເນາະ. ເພິ່ນນອນບໍ່? ໂດຍ. ອ້າຍນອນຢູ່. ໂດຍ. ເຊີພີ່ນ້ອງ ໂອ້ ລະວັງເດີ ລະວັງເດີ ລະວັງຕົກເດ້ ຢ່າເຮັດເດ້. ໂອ້ຍ ນີ້ ອຸ້ຍ ມັນຄືຊິຫັກແທ້ນີ້. ເພິ່ນລ້ຽງລ່ຳໄວ້ຊື່ໆເນາະ. ອັນນີ້ ເບິ່ງ ອັນນີ້ມັນກໍເປີດໄດ້ແຕ່ຊ່ຳນີ້ບໍ່ລູກ? ເປີດກວ້າງກວ່ານີ້ໄດ້ບໍ່? ອຶບ ຈຶກຈັກ ໂອ້ຍ ວ່າແລ້ວ. ໂອ້ ມີອັນຂີ້ຕະພື້ນຕະໄພຢູ່ຫັ້ນເບິດເລີຍເນາະ ນີ້. ອ້າວ ພີ່ນ້ອງເອີຍເນາະ ຕັດພາບມາບັດທີນີ້ເນາະ ກໍຖືວ່າແຈ້ງຫູແຈ້ງຕາມາແຕ່ເວັນແດ່ມື້ນີ້ພີ່ນ້ອງເອີຍ. ມື້ຄືນນີ້ມືດ ປ້າລຸງເພິ່ນວ່າ ໂອ້ຍ ມືດແທ້ວ່າຊັ້ນເນາະ ອັນມືດແລ້ວກໍຍັງບໍ່ເປີດແຟລດເປີດຫຍັງເລີຍວ່າຊັ້ນພີ່ນ້ອງເອີຍເນາະ. ກໍເຫັນພໍດີອັນພາງໆມື້ຄືນນີ້ເນາະ. ນ້ອງແນດ ສະບາຍດີ ສະບາຍດີນ້ອງຜັກກາດ. ບ່າວຈັນຕັ້ງຊື່ໃຫ້ນ້ອງຜັກກາດ. ໂອ້ ປ້າລຸງເພິ່ນມັກໆເດ້ ເພິ່ນວ່າ ອຸ້ຍ ເປັນຕາຮັກວ່າຊັ້ນ. ຊື່ເປັນຄືຜັກກາດ ໜ້າຊິເອົາມາກິນກັບລາບຊ້ຳ ຜັກກາດນ້ອຍເນາະ. ໃຫ້ອັນນ້ອງເພິ່ນແປອີກຄືເກົ່າມື້ນີ້ພີ່ນ້ອງ. ຂໍອະນຸຍາດອັນໃຫ້ນ້ອງເພິ່ນ ເດີ ໃຫ້ເຈົ້າຫັ້ນແຫຼະເນາະ. ແຕ່ວ່າສຽງເຈົ້າອັນດັງຢູ່ເນາະ. ເອົາໃຫ້ນ້ອງເພິ່ນກໍໄດ້ ເວລານ້ອງເພິ່ນເວົ້າມັນຈັ່ງໄດ້ຍິນເນາະ. ໂດຍ. ພີ່ນ້ອງເອີຍເນາະ ມື້ວານນີ້ເນາະ ຫຼັງຈາກລົງຄລິບໄປ ມີແຕ່ປ້າລຸງເພິ່ນຄອມເມັນເວົ້າອ້າຍວ່າ ໂອ້ຍ ວ່າຊັ້ນ ໃຫ້ນ້ອງອັນແນັດເປັນລ່າມ ຢ່າລືມເອົາເງິນໃຫ້ນ້ອງເພິ່ນເຕີມເງິນ ເຕີມບັດເຕີມເບີນີ້ເດີ ວ່າຊັ້ນເນາະ. ມື້ວານນີ້ອ້າຍເອົາໃຫ້ຢູ່ເນາະ. ໂດຍ ອ້າຍໃຫ້ແລ້ວ ຂອບໃຈຫຼາຍໆ. ອ້າຍເອົາໃຫ້ຫຼັງໄມພີ່ນ້ອງເອີຍ ບ່າວຈັນບໍ່ໄດ້ເອົາໃຫ້ອັນໃນກ້ອງເນາະ ເອົາໃຫ້ນ້ອງເພິ່ນຢູ່ມື້ຄືນນີ້ເນາະ. ຂອບໃຈນ້ອງຄືກັນເດີ. ໂດຍ. ນີ້ແຫຼະ ມື້ນີ້ກໍປ້າລຸງເພິ່ນຄາໃຈຫຼາຍໆມື້ວານນີ້ເນາະ ວ່າພໍ່ແມ່ລາວ ລາວບໍ່ຮູ້ຊື່ພໍ່ແມ່ອີ່ຫຼີບໍ່? ບໍ່ຮູ້ອີ່ຫຼີບໍ່ລູກ? ບໍ່ຮູ້. ອັນນ້ອງແນັດກໍບໍ່ຮູ້ເນາະ ຊື່ພໍ່ລາວ. ຮູ້ຢູ່. ຮູ້ຢູ່ບໍ່? ເພິ່ນຊື່ແນວໃດກໍ? ອັນໃດ ແຕ່ວ່າ ແຕ່ວ່າ ຄືກລັກ ກລັກ ກລັກ ຊື່ພໍ່ເນາະ. ອາງຽນ ອາງຽນ ອາງຽນ. ໂດຍ. ຊື່ອາງຽນ ຊື່ແມ່ເດ້? ຊື່ແທ້ໆລາວນີ້ບໍ່ ອັນນີ້ນະ? ເພິ່ນພາກັນໃນບ້ານໃນເມືອງເອີ້ນນີ້ເນາະ. ໂດຍ. ຊື່ແທ້ເລີຍ ຊື່ແບບຕັ້ງແຕ່ເກີດເລີຍ. ໂອ້ຍ ພີ່ນ້ອງເອີຍເນາະ ກະນ້ອງເພິ່ນບໍ່ຄ່ອຍເວົ້າເລີຍເນາະ ກະຍາກແຫຼະຊັ້ນນີ້ພີ່ນ້ອງເອີຍເນາະ. ມີແຕ່ປ້າລຸງວ່າຢາກແນະນຳໃຫ້ອັນບ່າວຈັນນັ້ນ ຖ້າເປັນໄປໄດ້ພານ້ອງເພິ່ນໄປຢ້ຽມພໍ່ແດ່ວ່າຊັ້ນ ຢ້ຽມແມ່ແດ່. ບໍ່ຮູ້ເນາະວ່າເພິ່ນຢູ່ໃສເນາະ. ແມ່ນ. ບໍ່ຮູ້ວ່າເພິ່ນຢູ່ຄຸກໃດ ຢູ່ເຮືອນຈຳໃດຫັ້ນນະເນາະ ກະບໍ່ອັນນັ້ນເດ້ນີ້ພີ່ນ້ອງເອີຍ. ຈັກຊິພານ້ອງເພິ່ນໄປແນວໃດອັນນີ້ເນາະ. ສົມມຸດວ່າອ້າຍພາໄປ ເຈົ້າກໍຊິກ້າໄປບໍ່ລູກ? ໄປ. ໄປບໍ່? ຢາກໄປເນາະ. ໂດຍ. ໃຫຍ່ກວ່ານ້ອງແນັດອີກເດ້ນີ້ພີ່ນ້ອງເອີຍເນາະ. ຢືນຮຽງກັນ ຢືນຮຽງກັນໃກ້ໆເດ້. ລາວໃຫຍ່ເດ້. ນີ້ ອັນນີ້ 12 ນັ້ນ 19 ແຫຼະ ເຖົ້າແລ້ວທັງນັ້ນ. ເອີຍເນາະ. ເອົາ ອັນມື້ນີ້ອ້າຍບໍ່ມີຫຍັງມາຝາກ ອັນ ເອົາຂະໜົມໃຫ້ນ້ອງອັນຜັກກາດເນາະ. ເອົາເບິດເລີຍຂອງເຈົ້າເນາະ. ອັນນີ້ຂອງນ້ອງອັນ ນ້ອງງາມ ອັນໃຈງາມ ນ້ອງນ້ຳໃຈງາມເນາະ. ບ່າວຈັນຕັ້ງອັນສາຍາໃຫ້ນ້ອງນ້ຳໃຈງາມ ເພາະວ່າຫຍັງພີ່ນ້ອງເອີຍເນາະ ເປັນສູນພັກພິງໃນເຮືອນລາວນະເນາະ. ເຮືອນນ້ອງອັນດາດາກະໄປພັກຢູ່ຫັ້ນເນາະ. ແລ້ວກະນ້ອງຜັກກາດກະໄປພັກຢູ່ຫັ້ນຄືກັນ. ງາມ. ກາງຄືນກະໄປຫຼິ້ນຢູ່ນັ້ນ ຫຼິ້ນນອນຢູ່ນັ້ນ. ອັນນີ້ແຫຼະເພິ່ນວ່າພີ່ນ້ອງເອີຍເນາະ ງາມທັງກາຍແລະໃຈເນາະ. ຜູ້ໃດໄດ້ເປັນລູກເປັນເມຍນີ້ ໂອ້ຍ ໂຊກດີແລ້ວ. ເອົາ ເວົ້າຫຍອກ ເວົ້າຫຍອກເນາະ. ເອົາ ມື້ນີ້ເຮົາມາເຈາະເລິກເບິ່ງອັນນີ້ອີກ ມື້ນີ້ພີ່ນ້ອງເອີຍເນາະ. ມີຄົນຢູ່ບໍ່ມື້ນີ້ ເຮືອນເຈົ້າມີຄົນຢູ່ບໍ່? ໃຜຢູ່ເຮືອນ? ອ້າຍ. ອ້າຍ ດີເລີຍ ດຽວຢາກເຫັນອ້າຍເຈົ້າຢູ່ເນາະ. ກໍໄດ້. ຢູ່ບໍ່? ເພິ່ນຢູ່ຈັກຄົນ ມີຫຼາຍບໍ່? ຈັກເລີຍ ຢ້ານອ້າຍລາວຜູ້ດຽວແຫຼະ. ອໍ ໄປ ພາລາວບ່າວຍ່າງຂຶ້ນເບິ່ງເຮືອນແດ່ປະເນາະ ໄປເນາະ ໄປເບິ່ງຢູ່ຫັ້ນພີ່ນ້ອງເອີຍ. ມື້ຄືນນີ້ມືດແຮງອີ່ຫຼີເດ້ເນາະ ງົງຍຸງກໍພໍຍຸງມື້ຄືນນີ້ພີ່ນ້ອງເອີຍ. ຍຸງ ອໍ ເຮືອນຢູ່ໃຕ້ຕົ້ນ ອັນຕົ້ນໝາກຫຍັງກໍອັນນີ້ເນາະ ເພິ່ນເອີ້ນຕົ້ນອີ່ຫຍັງນີ້? ມັນກິນໝາກໄດ້ບໍ່ຕົ້ນອັນນີ້? ໂອ້ ໝາກໄຜ່ໝາກແງວບໍ່ຈັກເນາະ. ເພິ່ນນອນບໍ່? ໂດຍ. ອ້າຍນອນຢູ່. ໂດຍ. ເຈົ້າພີ່ນ້ອງ ໂອ້ ລະວັງເດີ ລະວັງເດີ ລະວັງຕົກເດ້. ຢ່າເຮັດເດ້. ເນາະ ສະຫຼຸບລົງຫັ້ນ ໂອ້ຍ ຂາຫັກນີ້ ຜູ້ບ່າວບໍ່ມັກເດ້ຫັ້ນ ພີ່ນ້ອງເອີຍເນາະ. ລົງມາກ່ອນ ລົງມາພີ້ ລົງມາ. ເພິ່ນບໍ່ໄດ້ໃສ່ອັນນີ້ ເພິ່ນລຽງໄມ້ໄວ້ຊື່ໆນີ້ເນາະ. ເບິ່ງ ຂຶ້ນເບິ່ງກ່ອນໜ້ອຍໜຶ່ງເດີ. ໂອ້ຍ ນີ້ ອຸ້ຍ ມັນຄືຊິຫັກແທ້ນີ້. ເພິ່ນລຽງລຳໄວ້ຊື່ໆເນາະ. ອັນນີ້ ໂອ້ຍ ອີຫຼ້າ ມັນບໍ່ຕົກບໍ່ກາງຄືນມາອີຫຼ້າ? ບໍ່. ເຄີຍແຫຼະ. ເຄີຍ ຂ້ອຍກໍຕ້ອງພາດໄດ້ຈັກເທື່ອນີ້ ພີ່ນ້ອງເອີຍເນາະ. ນີ້ ໂອ້ຍ ເອົາ ດຽວເຮົາໄປສ່ອງເບິ່ງມຸງເຈົ້າ ອັນທາງນັ້ນກໍໄດ້ໄປ. ມັນເປັນເຮືອນຕ່ຳໆເນາະ. ນີ້ ໂອ້ ນີ້ພີ່ນ້ອງເອີຍເນາະ. ອັນ ບໍ່ໄດ້ມີບັນໄດບໍ່ຢູ່ນີ້? ບໍ່ມີເນາະ. ກ້າວຂຶ້ນ ກ້າວຂຶ້ນເລີຍ. ຂໍອະນຸຍາດເດີ. ອຸ້ຍ ເບິ່ງ ອັນນີ້ມັນກໍເປີດໄດ້ແຕ່ຊ່ຳນີ້ບໍ່ລູກ? ເປີດກວ້າງກວ່ານີ້ໄດ້ບໍ່? ອຶບ ຈຶກຈັກ. ໂອ້ຍ ເນາະ. ໂອ້ ມີອັນຂີ້ຕະພື້ນຕະໄພຢູ່ຫັ້ນເບິດເລີຍເນາະ. ນີ້ສົ້ງເສື້ອນ້ອງເພິ່ນ. ເປັນເຮືອນແບບວ່າມືດໆ ພີ່ນ້ອງເອີຍເນາະ. ບໍ່ກ້າຂຶ້ນເຮືອນເພິ່ນປານໃດ ເພາະວ່າອ້າຍເພິ່ນນັ້ນນອນຢູ່ຫັ້ນວ່າຊັ້ນເນາະ. ຟືນໄຟເນາະ ນ້ຳໃນ ໃຊ້ນ້ຳອັນນີ້ບໍ່? ອາບນ້ຳກໍອາບໃນຫ້ວຍໃນຫຍັງນີ້ບໍ່? ໂດຍ. ສະບູສະມັນເຈົ້າມີບໍ່? ກໍມີຢູ່. ມີຢູ່. ພີ່ນ້ອງເອີຍເນາະ ຢ້ານວ່າບໍ່ມີສະບູສະມັນເນາະ. ອັນເສື້ອອັນຫ້ອຍນັ້ນເປັນເສື້ອເຈົ້າບໍ່? ຢູ່ໃນກັງນະ. ໂດຍ. ເວົ້າດັງໆນີ້ກວ່າເນາະ. ເວົ້າຄືນ້ອງແນັດນີ້ກວ່າ. ນ້ອງແນັດເວົ້າດັງບໍ່ດັງເນາະ ເພິ່ນໂອ້ຍ ຢູ່ໃນຮູຄໍພຸ້ນ ພີ່ນ້ອງເອີຍ. ອ້າຍເນາະ ອັນປ້າລຸງລາວ ເຮືອນປ້າລຸງລາວຢູ່ໃສເນາະ? ອັນເຮືອນແບບຢູ່ໃນນີ້ບໍ່? ແບບສົມມຸດວ່າອ້າຍຖາມຂໍ້ມູນນຳເພິ່ນ ກໍຄືຊິຮູ້ຢູ່ວ່າເພິ່ນຢູ່ຄຸກໃດເນາະ. ຈັກແຫຼະ ເຂົາກໍບໍ່ເຄີຍໄດ້ໄປຢາມໄດ້ຢ້ຽມນະ. ເອົາ ເວົ້າງ່າຍໆ ຕັ້ງແຕ່ເພິ່ນຖືກນີ້ບໍ່ໄດ້ເຄີຍໄປເລີຍບໍ່? ບໍ່ເຫັນມີໃຜໄປ. ຊ່າງເຫັນຮະພີ່ນ້ອງ ບໍ່ແມ່ນປະລາວຖິ້ມລາວແລ້ວບໍ່ຈັກອັນນີ້ເນາະ. ຄືວ່າແລ້ວມັນ ໃຜກໍເອົາຕົວລອດໃຜຕົວລອດມັນເນາະ. ຄັນໄປຢາມກໍຕ້ອງມີເງິນຫັ້ນແຫຼະ ຈັ່ງໄປໄດ້ຫັ້ນນະ. ແມ່ນໆໆໆ ແມ່ນແລ້ວ ຕ້ອງໃຊ້ເງິນຫັ້ນແຫຼະ. ໄປຢ້ຽມແຕ່ລະເທື່ອກໍ ຖ້າບ່າວຈັນໄປຢ້ຽມພໍ່ນີ້ ເທື່ອລະ 300,000 400,000 ພຸ້ນເດ້ເນາະ. ເຂົ້າສະເພາະເຂົ້າໄປຢ້ຽມຊື່ໆຫັ້ນນະ. ແລະ ຄືຊຸມເຈົ້າຊິໄປນີ້ ມັນຕ້ອງໄດ້ຈ້າງເນາະ ຈ້າງລົດໄປອີກ ນັ່ງລົດໄປ ມັນອົດລະລັບເປັນລ້ານ ລ້ານປາຍພຸ້ນແຫຼະ ອັນນີ້ພີ່ນ້ອງ. ທີນີ້ກໍ ອັນ ຍາດພີ່ນ້ອງເພິ່ນກໍບໍ່ຄ່ອຍມີປານໃດ ແລ້ວກໍປະເລີຍເນາະ. ບໍ່ຮູ້ວ່າເພິ່ນຕັດສິນແລ້ວຫຼືບໍ່ ບໍ່ຮູ້ວ່າຈັກຢູ່ຈັກປີຈັກປີເນາະ. ຊື່ແມ່ເຈົ້າແນວໃດ? ກຣາງ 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 ກະຣາງ ກະເຣິງບໍ່? ກະເຣິງ ນາງກະເຣິງເນາະ. ກັບອັນວ່າພໍ່ນັ້ນ ຫຍັງກໍກິນນີ້? ອາງຽນ ອາຫງຽນ ນາງກະເດີງກັບອາຫງຽນ ພີ່ນ້ອງເອີຍ. ພໍ່ລາວຊິປະມານຈັກປີເກາະ? ຄາດວ່າ ປະມານ 50 ບໍ່ ພໍ່ລາວປະມານນັ້ນແຫຼະ. ຄັນວ່າບໍ່ຮອດກໍ 48 49 ຫັ້ນແຫຼະ. ຊິຢູ່ໃນລາວໆນີ້ເນາະ. ພີ່ນ້ອງເອີຍ ເອົາ ມື້ນີ້ກໍຕາມມາຖາມເບື້ອງລຶກເນາະ ມາເບິ່ງວິວເຮືອນຊານຂອງນ້ອງເພິ່ນນຳເນາະ. ນີ້ແຫຼະ ມື້ຄືນນີ້ມືດພີ່ນ້ອງເອີຍ ກໍເລີຍເບິ່ງຫຍັງບໍ່ເຫັນແດ່ເນາະ. ມື້ນີ້ກໍພີ້ເນາະ ພາບບັນຍາກາດແບບບ້ານໆ ບ້ານໆເຮົາພີ່ນ້ອງເອີຍ ຄອກງົວຄອກຄວາຍ. ພີ້ມັນແດດ ຍຳເຂົ້າມາຮົ່ມພີ້ໄປ ແດດສ່ອງຕາ. ອັນມື້ອື່ນນີ້ທາງບ່າວຊຽງເພິ່ນບອກວ່າຊິມີການຍໍເຮືອນບໍ່? ໂດຍ. ມາພີ້ ມາພີ້ ມາຮົ່ມພີ້ມາເນາະ. ເວົ້າງ່າຍໆນີ້ ເຮືອນຫຼັງນີ້ນີ້ ຢູ່ນີ້ແຕ່ອ້າຍລາວເນາະ ກາງຄືນກັນອອກມາເນາະ. ພາກັນຫຼັບນອນຢູ່ນີ້ກັນ ເພາະວ່ານ້ອງເພິ່ນນີ້ກໍຫຼັກໆ ແລ້ວກໍໄປຢູ່ນຳເຮືອນນ້ອງແນັດພຸ້ນ. ໂດຍ. ຄືໃຈດີແທ້ເຈົ້າ. ຄອບຄົວເຈົ້າ ພໍ່ແມ່ເຈົ້າບໍ່ໄດ້ວ່າບໍ່ ສະໝູ່ໄປຢູ່ຫຼາຍຄົນ? ໂອ້ ບໍ່ມີໃຜຮັກ ເຂົາແຮ່ງມັກໃຫ້ໄປຢູ່ຫັ້ນນະ ແບບວ່າໃຫ້ລາວຢູ່ຄົນດຽວ. ມັນມືດແບບນີ້ມັນອັນຕະລາຍ ອີກຢ່າງກໍ ມັນຢູ່ຮິມປ່າເນາະ ຢູ່ຊົງໝູ່ ແລ້ວກໍເປັນຜູ້ຍິງອີກບາດນີ້ເນາະ ອັນຕະລາຍ. ດີແລ້ວ ເອົາໄປຢູ່ນຳນ້ອງອັນແນັດເພິ່ນເດີເນາະ ນຳເອື້ອຍເນາະ. ຢ່າງໜ້ອຍຍັງວ່າມີຜູ້ຫຼັກຜູ້ໃຫຍ່. ພໍ່ແມ່ເຈົ້າຢູ່ຄົບເບິດບໍ່? ຄົບ. ຈັກອັນ ອ້າຍນ້ອງຈັກຄົນກໍເຈົ້າ? ຫົກ. ຫົກ. ເຈົ້າຄົນລູກຫຼ້າບໍ່? ຂ້ອຍຜູ້ທີສີ່. ມີນ້ອງອີກ? ໂດຍ. ນ້ອງສອງຄົນ? ສາມ. ສາມ. ໄດ້ຄອບໄດ້ຄົວເບິດແລ້ວບໍ່ ນຳເຮືອນເຈົ້າ? ເອື້ອຍຫັ້ນເອົາຜົວແລ້ວກໍອ້າຍຫັ້ນລາວກໍໄດ້ເມຍ ແຕ່ວ່າລາວປະແລ້ວ. ແຕ່ວ່ານ້ອງນີ້ຍັງບໍ່ທັນໄດ້ເນາະ. ໂດຍ. ກໍຫຼາຍຄົນເດ້ ພີ່ນ້ອງເນາະ ເຂົ້າມື້ລະສອງຫວດພຸ້ນໄປຈັກ. ບໍ່ ກໍປົກກະຕິ ຫວດໜຶ່ງຫັ້ນແຫຼະ. ເຫັນທາງບ່າວຊຽງເພິ່ນໂທມາມື້ເວັນນີ້ ຄືວ່າຊິເຂົ້າມາແຕ່ເວັນພຸ້ນແຫຼະ ວ່າ ເອົ້າ ນ້ອງເພິ່ນ ຈັກວ່ານ້ອງເພິ່ນບໍ່ຢູ່ວ່າຊັ້ນ ຢ້ານວ່ານ້ອງເພິ່ນໄປເຮັດໄຮ່ວ່າ ແມ່ນບໍ່? ເຈົ້າກໍເຮັດໄຮ່ບໍ່? ເຮັດໄຮ່ ທາງໄຮ່ທາງສວນ. ມື້ວານນີ້ກໍໄປ ແຕ່ວ່າມື້ນີ້ບໍ່ໄດ້ໄປ ເພາະວ່າມັນຄາວຽກແບບ ກໍແບບປະມານ 9 ໂມງແລ້ວມັນຊ່ວຍ ແລ້ວກໍເລີຍວ່າພັກເລີຍຊະ ມື້ອື່ນກໍຊິໄປຂຶ້ນມັນອີກຫັ້ນນະ. ໄປຢູ່ໃສ? ສວນມັນຢູ່ໃສ? ບໍ່ແມ່ນສວນມັນ ຂ້ອຍໄປສົ່ງແຮງເຂົາ. ອໍ ໄປສົ່ງແຮງ. ໂດຍ. ແມ່ນບໍ່ອັນນີ້ພີ່ນ້ອງເອີຍ? ບໍ່ແມ່ນຕົວະໄປຈັກ ເບິ່ງຄົນຄືຊົງຊິໄປເຮັດຮົ້ວເຮັດສວນແທ້. ໂອ້ ໄປຕະຫຼອດ ຖາມເຂົາໄດ້ວ່ານີ້ກໍໄດ້. ໂອ້ ປົກກະຕິນະ ເຮັດໄປຕະຫຼອດ ເນາະ. ເຊື່ອວ່າພໍ່ແມ່ພີ່ນ້ອງທີ່ເພິ່ນເບິ່ງເຈົ້າຢູ່ຕອນນີ້ນີ້ ບໍ່ຢາກເຊື່ອເດ້ວ່າເຈົ້າຊິໄປເຮັດສວນນະເນາະ. ເພາະວ່າບໍ່ຊົງນະພີ່ນ້ອງເອີຍເນາະ. ຖ້າໄປຮົ້ວໄປສວນ ມັນຕ້ອງມຸມມາມກວ່ານີ້ຫັ້ນນະເນາະ. ອັນນີ້ຊົງຊິໄປນັ່ງຂາຍອັນເສື້ອຜ້າຢູ່ໃນຫ້າງໃນຕຶກ. ໂອ້. ເຄີຍໄປເຮັດວຽກຢູ່ບໍ່? ບໍ່ ບໍ່ເຄີຍ. ບໍ່ໄດ້ເຄີຍໄປເຮັດວຽກຈັກເທື່ອ. ໃຫຍ່ມາກໍຢູ່ນຳແມ່ຕະຫຼອດເລີຍ. ໂດຍ. ເຮີ້ຍ ພີ່ນ້ອງເອີຍເນາະ ເອົາ ເປັນສູນພັກພິງເນາະ. ເຫັນນ້ອງເພິ່ນໄດ້ເຮືອນໄປຊີ້ກໍດີໃຈນຳເພິ່ນເນາະນ້ອງເນາະ. ດີໃຈແຮງ ດີໃຈແທນລາວ. ຖ້າບໍ່ມີແບບ ບໍ່ມີຄົນຊ່ອຍ ຈັກຊາໃດຊິໄດ້ເລີຍ ຄົນໜຶ່ງ. ແມ່ນແຫຼະ. ອັນນີ້ແບບ ໂອ້ ມີແບບ ມີບຸນແຮງຫັ້ນນະ. ແມ່ນ. ແບບມີບຸນ ແບບມີຜູ້ໃຫຍ່ໃຈດີ ຜູ້ນັ້ນກໍ ໂອ້ ຊ່ວຍເຫຼືອແບບໄດ້ເຮືອນ. ແບບໄທບ້ານເຂົາກໍເວົ້າເນາະວ່າ ໂອ້ ຄັນວ່າບໍ່ມີໃຜຊ່ອຍນີ້ກໍຄືຊິບໍ່ໄດ້ດອກ. ເບິດຊາດນີ້ກໍບໍ່ໄດ້ດອກ ເນາະ. ເພາະວ່ານັບມື້ເຮືອນລາວກໍຊິເພພັງໄປເລື້ອຍໆເນາະ. ແມ່ນ. ເພາະວ່າເຫັນລອບກ່ອນກໍຮ້າງໆ ພີ່ນ້ອງ ເຮືອນລາວກໍໄດ້. ມາລອບນີ້ກໍຖືວ່າ ໂອ້ ເພິ່ນກຳລັງຊິຍໍມື້ອື່ນເນາະ. ທາງບ່າວຊຽງເພິ່ນສັ່ງອັນລາບຊີ້ນໄວ້ 10 ຊຸດພຸ້ນເດ້ເນາະ. ຄືຊິຫຼາຍຄົນຢູ່ບໍ່ມາມື້ອື່ນເນາະ. ຫ້າຄົນເດີ. ເຈົ້າກໍມາຍໍເຂົ້າຊ່ອຍເພິ່ນເດີມື້ອື່ນ. ບໍ່ ມື້ອື່ນຂ້ອຍໄປສົ່ງແຮງເຂົາ. ໄປສົ່ງແຮງມື້ອື່ນນີ້ບໍ່ຢູ່? ບໍ່ຢູ່. ໂອ້ຍ ເນາະ ໄກບໍ່ໄປສົ່ງແຮງ? ສ່ວນນີ້ບາງທີກໍໄປສົ່ງຢູ່ບ້ານແກ້ງຫຼວງ ຄັນວ່າເອື້ອຍ ຄັນວ່າອັນນັ້ນນ້ອງໄປສົ່ງອັນນັ້ນ ສ່ວນນີ້ຂ້ອຍກໍໄປແກ້ງຫຼວງອີກ. ແບ່ງໆກັນເນາະ. ແບບມີສອງສ່ວນເລີຍເດ້ ເຂົາຄົນຢູ່. ອີຫຼ້າໄດ້ໄປນຳໝູ່ຢູ່ບໍ່? ໄປສົ່ງແຮງໄປບໍ່ ເຈົ້າກະບໍ່ເຄີຍບໍ່? ເພາະວ່າຕົວເອງບໍ່ໄດ້ເຮັດ ແລະ ບໍ່ໄດ້ສົ່ງແຮງເນາະ. ໂດຍ ເພາະວ່າລາວບໍ່ມີເດ້ ພໍ່ແມ່ບໍ່ໄດ້ພາເຮັດພານັ້ນ ແລ້ວກະບໍ່ມີບາດນີ້. ເຮັດນີ້ໄດ້ເດ້ຊະພີ່ນ້ອງເອີຍເນາະ ຊິຫາທາງຊ່ອຍນ້ອງເພິ່ນນີ້ໄດ້ເນາະ ເນາະ ຊິໄປສືບຫາແນວໃດອັນນີ້ພີ່ນ້ອງເນາະ ມີໃບສຳມະນຸຄົງສຳມະໂນຄົວຢູ່ບໍ່ເນາະ? ຢາກໃຫ້ນ້ອງເພິ່ນໄປຢ້ຽມພໍ່ເນາະ ເຫັນປ້າລຸງເພິ່ນຄອມເມັນມາຫຼາຍໆ ວ່າຢາກພານ້ອງເພິ່ນໄປຢ້ຽມແມ່ແດ່ວ່າຊັ້ນເນາະ ຄືຊິຄິດຮອດແມ່ແຮງ ຊິຄ້າຍໆເຈົ້ານີ້ບໍ່ແມ່ເຈົ້າ? ແບບດຽວກັນບໍ່? ຄືກັບເຈົ້າຢູ່ບໍ່ແມ່ເຈົ້າ? ກໍຄື ຄືຢູ່. ເນາະ ບໍ່ເປັນຫຍັງດອກເນາະ ແມ່ເຮົາເພິ່ນກະແຄ່ຜິດພາດເນາະ ຜິດພາດໃນການພາດພັ້ງໄປເຮັດສິ່ງທີ່ມັນຜິດຕໍ່ລະບຽບບ້ານເມືອງຫັ້ນແຫຼະເນາະ ເພິ່ນຈັ່ງຈັບເນາະ. ມີແຕ່ເຈົ້າກະລໍມື້ເພິ່ນບິດພົ້ນອອກມາເນາະ ມີແຕ່ຢູ່ເຮືອນຖ້າ ອະນາໄມເຮືອນຊານເນາະ ຫຼືວ່າຫາວຽກຫາງານເຮັດຖ້າແມ່ເດີເນາະ. ຊິໄປຢ້ຽມພໍ່ກໍບໍ່ຈັກວ່າຢູ່ໃສເນາະ ບໍ່ມີເງິນອີກຕ່າງຫາກບາດນີ້. ໂອ້ຍ ພີ່ນ້ອງເອີຍເນາະ ຊິຊ່ອຍນ້ອງເພິ່ນແນວໃດເດ້. ມີແຕ່ໃຫ້ກຳລັງໃຈນີ້ແຫຼະເນາະ. ພາກັນກິນເຂົ້າກັບຫຍັງມື້ແລງ? ຈັກເລີຍ ບໍ່ຮູ້ຄືກັນ ມີແຕ່ແບບຕອນທ່ຽງກໍກິນຜັກນະ ຕົ້ມຜັກກາດ ແລ້ວກໍບໍ່ຮູ້ແຫຼະ ມື້ແລງຊິກິນຫຍັງ. ຈັກຊິກິນຫຍັງເນາະ. ໂດຍ ຫຼາຍຄົນຊ້ຳພີ່ນ້ອງ ມີຫຍັງກໍແຊບຢູ່ດອກເນາະ. ໄປຊະເນາະ ດຽວສອບຖາມສ່ຳນີ້ກ່ອນ ດຽວມື້ໜ້າໃຫ້ນ້ອງແນັດເພິ່ນຖາມຄວາມຄືບໜ້າກວ່ານີ້ແດ່ເນາະ ເພິ່ນພໍຮູ້ຢູ່ວ່າເພິ່ນໄປຢູ່ໃສຫັ້ນນະ. ໂດຍ ຖາມທາງຍາດຕິພີ່ນ້ອງລາວຢູ່ໃກ້ໆຫັ້ນແຫຼະເນາະ ແບບວ່າລາວໄປຢູ່ຄຸກໃດເນາະ ຊື່ສຽງລາວມັນແມ່ນແທ້ບໍ່ຫັ້ນນະ. ເວລາເຮົາຊິໄປຖາມໄປຕາມເບິ່ງກະຢ້ານບໍ່ພໍ້ເດ້ ມັນຢ້ານຊື່ຜິດໜ້ອຍໜຶ່ງກະບໍ່ຖືກແລ້ວເດ້ເນາະ. ຂອບໃຈຫຼາຍໆເດີມື້ນີ້ເດີເນາະ. ຂອບໃຈນ້ອງແນັດ ພີ່ນ້ອງເອີຍ. ແນັດ ນາມສະກຸນມີບໍ່? ນາມສະກຸນແນວໃດ? ຄືວ່າເຊສະດອນ. ສີສະດອນ. ເຊສະດອນ. ເຊສະດອນ. ບ້ານອາດອນ ບ້ານອາດອນ ເຊສະດອນ. ເອົາ ພີ່ນ້ອງເອີຍເນາະ ໂອ້ຍເນາະ ເປັນສາວໃຈງາມ ພີ່ນ້ອງໃຈດີອີກຕ່າງຫາກເນາະ ແນະນຳໃຫ້ທາງພວກເຮົາມາຊ່ອຍນ້ອງຜັກກາດເນາະ ຢາກໃຫ້ນ້ອງຜັກກາດລາວມີຄວາມຊ່ວຍເຫຼືອເນາະ ຢາກໃຫ້ຄົນຮູ້ຈັກວ່າຄອບຄົວລາວເປັນປະມານນີ້ເນາະ. ໂດຍ ພໍໄດ້ຊ່ອຍ ຢ່າງໜ້ອຍໃຫ້ກຳລັງໃຈນ້ອງເພິ່ນກໍຍັງດີວ່າຊັ້ນຊະ. ປ້າລຸງໃຫ້ຄວາມສົນໃຈຫຼາຍໆເດ້ເນາະ ວ່າ ໂອ້ ເປັນກຳພ້າພໍ່ແມ່ ໂດຍທີ່ພໍ່ແມ່ຍັງເບິດເນາະ ແຕ່ວ່າເຖົ້າໆກັບເປັນກຳພ້າແລ້ວຢູ່ຕາມລຳພັງ ພີ່ນ້ອງເອີຍເນາະ. ພໍ່ແມ່ໄຮ້ການຕິດຕໍ່ເນາະ ຈັກເປັນຈັ່ງໃດ ຈັກຕາຍຫຼືຍັງບໍ່ຮູ້ແລ້ວ ພີ່ນ້ອງເອີຍເນາະ. ຢູ່ໃນຄຸກພຸ້ນ. ເອົາ ໃຫ້ກຳລັງໃຈນ້ອງ ສູ້ຕໍ່ໄປເດີນ້ອງເດີ. ເອົາ ມື້ໜ້າ ມື້ອື່ນຊິເຂົ້າມາຍໍເສົາເຮືອນນຳເພິ່ນນຳກັນ ຄັນວ່າຕື່ນທັນເດ້ເນາະ. ບາງເທື່ອຕື່ນຢາກສວຍໜ້ອຍໜຶ່ງແດ່ ເພື່ອຊິແລ່ນມາ. ເອົາ ມື້ອື່ນຊິພະຍາຍາມເນາະ ພາກັນມາເບິ່ງບັນຍາກາດ. ແຕ່ວ່ານ້ອງແນັດບໍ່ຢູ່ເນາະ ມື້ອື່ນເນາະ. ໄປສົ່ງແຮງຢູ່ແຖວນີ້ບໍ່? ບໍ່ແຫຼະ ບາງທີກໍເຮືອນນີ້ ບາງທີກໍເຮືອນຢູ່ແກ້ງຫຼວງ. ບໍ່ຢາກເຊື່ອພີ່ນ້ອງເອີຍ ຖ້າເຫັນກັບຕາພຸ້ນແຫຼະ ຄຳວ່ານ້ອງເພິ່ນເຮັດອີ່ຫຼີເນາະ. ດຽວຊິພາພີ່ພານ້ອງເຂົາ ໄປທາງໄຮ່ກັບອັນນັ້ນບໍ່? ໄປທາງໄຮ່ກັບພວກນ້ອງບໍ່? ແມ່ນ ເຂົາວ່ານັ້ນຊິຕາມໄປເນາະ ເພາະວ່າບໍ່ຢາກເຊື່ອວ່າເຮັດອີ່ຫຼີນະ. ໄປຖ່າຍໄຮ່ກໍໄດ້ ໄຮ່ກໍທາງ ຫຼາຍບໍ່ໄຮ່ເຈົ້າ? ໃກ້ຊິແລ້ວລະ. ຄັນວ່າໄປມື້ນີ້ກໍປະມານຢ່າງສອງມື້ກໍແລ້ວ ແຕ່ວ່າມື້ນີ້ບໍ່ໄດ້ໄປ. ເປັນຊ່ວງລະດູຖາງໄຮ່ຊ່ວງນີ້ເນາະ. ໂດຍ. ຊິໄປເບິ່ງບໍ່? ປູກເຂົ້າ. ກໍວ່າຊິປູກມັນ ແຕ່ວ່າກໍບໍ່ຮູ້ຄືກັນນະ ວ່າຊິເຮັດໄຫວບໍ່? ເອົາ ເກັ່ງໆໆເນາະ. ໂອ້ຍ ປົກກະຕິນີ້ ຄົນຢູ່ແຖວເຮົາພຸ້ນ ໂອ້ຍ ເຮັດບໍ່ໄປແລ້ວ ຖາງຮົງຖາງໄຮ່ນີ້ ພີ່ນ້ອງເອີຍເນາະ. ໄປເຮັດວຽກເຮັດງານພຸ້ນແຫຼະເນາະ. ມີຜູ້ໃດມາຫາແດ່ມື້ນີ້? ມີແຕ່ວ່າສຽງແຕ່ຕອນທ່ຽງພຸ້ນ. ເພິ່ນເອົາເຂົ້າມາໃຫ້ນ້ອງ ອັນ ນ້ອງນ້ອຍນະບໍ່? ໂດຍ ໂດຍ. ອໍ ເພາະວ່າຊິໄດ້ອັນ ໄວ້ຄົນເພິ່ນໜຶ່ງ ສູ່ກັນມື້ອື່ນວ່າຊັ້ນຊະເນາະ. ຄົນໜັກປາກເນາະ ບໍ່ຄ່ອຍເວົ້າເນາະ. ໂດຍ. ຍິ້ມເປີຍໆຢູ່ເສີຍ ພີ່ນ້ອງເອີຍ. ເອົ້າເນາະ ທາງລາວເວົ້າ ອັນ ຂໍໂຕກ່ອນຊັ້ນມື້ນີ້. ພົບເຈີກັນໃໝ່ເດີມື້ໜ້າ. ໂດຍ ມື້ນີ້ໄປປ່າແລ້ວເນາະ. ສະບາຍດີ ຂອບໃຈນ້ອງເນັດ ຂອບໃຈນ້ອງຫຼ້າ. ຜັກກາດນ້ອຍເນາະ. ຊື່ມັກຢູ່ບໍ່ຜັກກາດ? ມັກ. ເອົາຢູ່ເນາະ. ອ້າຍຕັ້ງຊື່ໃຫ້ຜັກກາດມັກຢູ່ເນາະ. ໂອເຄ ເອົາ ພີ່ນ້ອງເອີຍເນາະ. ມັກກະ ຜູ້ໃດມາບັດນີ້ເຈົ້າເອີ້ນຊື່ວ່າເຈົ້າຊື່ຜັກກາດເດີ. ໄປຊະພີ່ນ້ອງເອີຍເນາະ ກະພຸ້ນແຫຼະ ເບິ່ງບັນຍາກາດຢູ່ການອັນວາງເສົາເພິ່ນມື້ນີ້ພີ່ນ້ອງເອີຍເນາະ. ມື້ນີ້ມາຜູ້ດຽວ ແວະຕັ້ງໃຈມາເບິ່ງບັນຍາກາດອ້ອມໆເຮືອນລາວນີ້ແຫຼະເນາະ. ນີ້ເຮືອນລາວກໍບໍ່ມີຫຍັງພີ່ນ້ອງເອີຍ ແຕ່ວ່າມີອ້າຍຜູ້ໜຶ່ງເພິ່ນຢູ່ປະຈຳຢູ່ນີ້ເນາະ. ຢູ່ສົ່ງໝູ່ຢູ່ຫຼັງບ້ານເລີຍພີ່ນ້ອງເອີຍເນາະ. ກາງຄືນມາກໍມືດຊ້ຳເນາະຢູ່ນີ້. ອັນນີ້ຕົ້ນໝາກຫຍັງກໍ ຕົ້ນໝາກງຽວບໍ່? ຕົ້ນໝາກງຽວ. ໂອ້ຍ ຂ້ອຍຖາມບໍ່ທັນ ໝາກງຽວ. ມາ ເອົາຂໍໄມຄືນແດ່. ໂດຍ ຂອບໃຈເດີນ້ອງເດີເນາະ. ຂອບໃຈ ຂອບໃຈພີ່ນ້ອງເອີຍເນາະ. ໄປ ແລ້ວທາງເຮົາກໍຊິເດີນທາງອອກກ່ອນເນາະ. ບັນຍາກາດດີໆເດ້ພີ່ນ້ອງເອີຍເນາະ. ແຖວບ້ານນ້ອງນ້ອຍເພິ່ນເນາະ. ດຽວໃຫ້ນ້ອງເພິ່ນສືບທີ່ໄປທີ່ມາໃຫ້ຄັກກວ່ານີ້ກ່ອນ ຈັ່ງມາຖາມນ້ອງເພິ່ນໃໝ່ເນາະ. ໃຫ້ນ້ອງເພິ່ນຖາມຊາວບ້ານຜູ້ທີ່ວ່າເພິ່ນຮູ້ຂໍ້ມູນນີ້ແຫຼະພີ່ນ້ອງເນາະ ວ່າເພິ່ນຖືກຢູ່ໃສເນາະ ເພິ່ນຈຳຄຸກຢູ່ໃສຫັ້ນນະເນາະ. ເຮົາກໍຊິໄດ້ ຖ້າມີໂອກາດເຮົາກໍຊິໄດ້ໄປຖາມຂ່າວເບິ່ງວ່າເພິ່ນຍັງສຸຂະພາບແຂງແຮງດີບໍ່ນະພີ່ນ້ອງເອີຍເນາະ. ນີ້ແຫຼະ ຕອນນີ້ກໍຊ່າງເພິ່ນກໍເນາະ ກຳລັງກະກຽມຊິຍົກຊິຍໍມື້ອື່ນເດີພີ່ນ້ອງເດີ ເຮືອນຫຼັງນີ້ເນາະ. ກະເນາະ ຈັ່ງໃດກໍຕິດຕາມເບິ່ງຊົມນຳກັນອີກເດີເນາະ. ມື້ນີ້ທາງພໍ່ຈັນຂໍຕົວກ່ອນ. ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ເຈີກັນໃໝ່ເດີເນາະ. ໄປ.